ມາເບິ່ງນີ້ແຫຼະວ່າໄປຮອດໃສແລ້ວຫັ້ນນະ ກຳລັງຕັ້ງເສົາ. ມື້ອື່ນນີ້ເພິ່ນຊິກໍ່ບໍ່? ຍັງຖ້າລຸງເຮີມສັ່ງປູນ. ໂອ້ ປູນຍັງບໍ່ມີບໍ່? ໂດຍ. ໂອ້ ຄຳວ່າມີປູນນີ້ແມ່ນເພິ່ນໄດ້ເທເດ້ນີ້ເນາະ ເທຄານນີ້ເນາະ. ປູນບໍ່ມີ ຕ້ອງຖ້າລຸງເຮີມຂຶ້ນມາພຸ້ນແຫຼະຊະ. ມື້ໃດເພິ່ນຂຶ້ນມາ? ບໍ່ຮູ້ກັນ ນີ້ລະວ່າຊັ້ນ ເພິ່ນເມືອແຕນໄມ້ໃສຕົວະແຕ່ກັນເນາະ. ແມ່ນ. ໂອ້ຍ ບໍ່ໄດ້ຕົວະ ມາວົນນປ້າເຫັນມື້ວານນີ້. ບໍ່ແມ່ນຢ້ານເຮົາກິນໝາກນັດໝາກນີ້ເພິ່ນບໍ່ຈັກ ຍ່າງມາເບິ່ງຊື່ໆກໍໄດ້. ເຈົ້າພະຍາຍາມເດ້ ເນາະ. ມາເບິ່ງນຳກັນພີ່ນ້ອງເອີຍ ເພິ່ນເຮັດຟາມໝູເພິ່ນໄປຮອດໃສແລ້ວ ທັງນ້ອງກອງມີເຮົາເນາະ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີອີກຮອບໜຶ່ງເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນໃນຊ່ວງແລງໆ ພີ່ນ້ອງເນາະ. ບັນຍາກາດຄວັນກຸລຸກກຸກົວຢູ່ ເຮັດກິນຫຍັງເດບາດນີ້. ຄືຊິວ່ານັ່ງໜ້າບູດກັນເບິດສາມບາດນີ້. ສຳບາຍດີ. ບໍ່ເຫັນນັ່ງ ພາກັນນັ່ງໜ້າບູດຢູ່ ເຮົາບໍ່ກ້າເຂົ້ານະ. ແມ່ເຈັບກະເພາະແຮງ. ອ້າວ ເປັນຈັ່ງໃດ? ເຈັບກະເພາະ? ໂດຍ. ກະເພາະຂຶ້ນແຮງ? ແຮງອີ່ຫຼີ. ຫາກະເປັນນີ້ບໍ່? ສຳບາຍດີ. ເຈົ້າ ແມ່ນແລ້ວ ຫາກະຂຶ້ນມາຮອດນີ້. ວ່າພ້ອມຟ້າພ້ອມຝົນເຮົາກໍໄດ້. ຕົກແຮງຢູ່ບໍ່ທາງພີ້ນັ້ນນະ? ຮະ? ຕົກແຮງຢູ່ບໍ່ຝົນ? ຝົນຕົກແຮງຢູ່ບໍ່? ແຮງ. ແຮງຄືກັນ. ໂດຍ. ໃຊ້ເຈັບທ້ອງກໍຫາຢາແລ້ວມາກິນ. ເຈັບກະເພາະ. ຮະ? ຢາກໍເມື່ອຍແລ້ວ ຢາຄືຢາ ເປັນໂລກກະເພາະ. ເຈັບກະເພາະກໍອ່ອນງວຍເດ້ຫັ້ນນະ. ໄປຫາຊື້ອັນນັ້ນເດ້ ອັນລະ ເຈັບກະເພາະແດ່ ທັງນິ້ວໝາກໄຂ່ຫຼັງ. ນິ້ວໝາກໄຂ່ຫຼັງນຳ. ນິ້ວຖົງບີນະ. ຖົງບີກໍນິ້ວ ໝາກໄຂ່ຫຼັງກໍນິ້ວ. ຫຼາຍໂລກນຳເນາະ ຊິວ່າແນວໃດພີ່ນ້ອງເອີຍ. ກະເພາະລະແຮງ. ເຮັດແນວໃດກໍເບິ່ງເດີ ຕ້ອງຖາມເບິ່ງວ່າບ່າວບຸນຄົງເນາະ ຍັງມີຢູ່ບໍ່ພີ່ນ້ອງເອີຍ ຂະໝິ້ນເຄືອນະ ສ່ວນປະສົມທີ່ວ່າອັນຕົ້ມກິນນີ້ ໄດ້ຢູ່ເດ້. ມັນຈຸກຂຶ້ນບໍ່? ໂດຍ. ຫາກະເປັນນີ້ ໝົດມື້ເລີຍນະ ມື້ນັ້ນ. ກິນຫຍັງຜິດ? ຫາກະເປັນ ເປັນຕັ້ງແຕ່ຫຼາຍປີ ຫຼາຍປີແລ້ວເປັນ. ຫຼາຍປີແລ້ວ. ຕື່ນດີ. ຕົກໃຈໝົດ. ສະບາຍດີ ສະບາຍດີ ສະບາຍດີ. ມັນຕ້ອງໄປຊື້ຢາແລ້ວມາກິນນຳ. ຊື້ຢາ ເມື່ອຍຊື້ເລີຍຢາ. ຢານັ້ນນະ ກິນແລ້ວບໍ່ລົງບໍ່? ຢາທາດນ້ຳຂາວຫັ້ນເດ້. ກິນຫຍັງຜິດຈັ່ງ ຢາລຸງເຮີມມາ 5 ເມັດ. ເອົາບໍ່ຢູ່. ບໍ່ເລີຍ. ຈັ່ງວ່າແທ້ ນອນພັກຜ່ອນນັ້ນແຫຼະ. ນອນພັກຜ່ອນກ່ອນ. ທໍລະມານເທົ່າໃດຄືເວົ້າຫັ້ນແຫຼະພີ່ນ້ອງ ມັນລົດເຈັບກະເພາະນີ້ນະ. ໃສ ມາກິນງົວໄດ້ມື້ນີ້ ແລ້ວລະບໍ່? ມາກິນງົວໄດ້. ໄປເລີຍບາດນີ້ ເວົ້າຫຍອກເພິ່ນພີ່ນ້ອງເອີຍ. ໄປຮອດໃສລະທຸລະກິດເຮົາ? ຫື? ເດ້ ພໍຈະດີ ຫາກະຕັ້ງເສົາ. ຫາກະຕັ້ງເສົາ. ໂດຍ. ຕັ້ງແລ້ວແຫຼະ. ຫາກະຕັ້ງນີ້ບໍ່? ໂດຍ ຕັ້ງມື້ວານນີ້. ຕັ້ງມື້ວານນີ້. ຢູ່ໝ່ອງເວົ້ານະ. ພາລູກໄປເບິ່ງແດ່. ໄດ້ຄືເປັນແຕ່ເມື່ອຍແຕ່ມຶນແທ້ບາດນີ້ເນາະ. ເຈົ້າຄືຊິມັກແຕ່ທວງຂ້ອຍ ຂ້ອຍຄິດວ່າເຈົ້າຊິລືມແລ້ວ. ເວີຍ ບໍ່ລືມ. ໂອ້ ລາວວ່າຈຳໄດ້ຢູ່. ເບິ່ງເດີ ລາວວ່າໄປເບິ່ງອັນນີ້ກ່ອນເດີ. ເຈ້ເພິ່ນພາໄປເບິ່ງຟາມໝູນີ້ນະ ພໍໄດ້ອັນເປັນລູກນ້ອງເພິ່ນນີ້ເນາະ. ເພື່ອເພິ່ນສົນໃຈຢາກອັນນັ້ນ. ເຮັດຫຍັງຕູ້? ສະບາຍດີເດີ. ເຮັດຫຍັງກິນ? ໂອ້ ໂດຍ ໂດຍ. ໂອເຄ ໂອເຄຊັ້ນ. ລົງມາເບິ່ງຟາມໝູກ່ອນຈັກໜ້ອຍ. ອຶບ ໂອ້ ສະໝຸນເພິ່ນ ປູ້ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ເບິ່ງກ່ອນພີ່ນ້ອງ ເພິ່ນໄປສູດໃດນີ້? ຫາກະຕັ້ງມື້ວານນີ້ຕິ? ໂອ້ ຂະໜາດເພິ່ນສ່ຳໃດເຮີ້ຍນີ້? ບໍ່ນ້ອງ ຂະໜາດເພິ່ນສ່ຳໃດ? ຄວາມກວ້າງ 2 ແມັດ 5 ແລ້ວ ກໍ ຄວາມກວ້າງນະ 2 ແມັດ 50. ໂດຍ. ຄວາມຍາວເດ້ຊະ? ຍາວ 6 ແມັດ. ຍາວ 6 ແມັດ. ກໍ່ຂຶ້ນປະມານໃດນີ້? ເອົາ ເບິ່ງຄືເມື່ອຍແທ້ນະ. ເປັນຈັ່ງໃດ? ເຮັດຫຍັງມື້ນີ້? ບໍ່ໄດ້ເຮັດຫຍັງ. ຮະ? ຢູ່ເຮືອນມື້ນີ້. ຢູ່ເຮືອນ? ໂດຍ. ບໍ່ໄດ້ໄປທາງໃດບໍ່? ບຸນກະດຽວວ່າໄປປູກກັນກ້ວຍ ແລ້ວແຫຼະ ປູກກ້ວຍນັ້ນ. ຍັງ. ຍັງຢູ່? ໂດຍ. ໄດ້ຈັກ ຍັງບໍ່ທັນໄດ້ປູກ. ຕົ້ນໄດ້ຈັກຂຸມແຫຼະ? ຂຸມຫັ້ນບໍ່? ໄດ້ລະ 300 ບໍ່? ຄົບແລ້ວ? ຍັງໄດ້ 30 ຂຸມ ເພາະຍັງບໍ່ທັນໄດ້ຂຸດ. ທີ່ຍັງບໍ່ທັນໄດ້ຂຸດນະ? ໂດຍ ຍັງບໍ່ແລ້ວຢູ່. ຂຸດນຳປູກໄປນຳບໍ່? ບໍ່ ຂຸດໃຫ້ແລ້ວກ່ອນ. ຍັງບໍ່ແລ້ວຢູ່? ຍັງບໍ່ແລ້ວ. ຈັກມື້ລະຈ້າງເງິນເພິ່ນໃຫ້ເພິ່ນຊ່ອຍ? ສາມມື້ ສີ່ມື້ແລ້ວ. ຮະ? ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ໂດຍ. ຍັງເຫຼືອປະມານ 30 ຂຸມ ທີ່ຍັງບໍ່ທັນໄດ້ນັ້ນຫັ້ນນະ ຍັງບໍ່ທັນໄດ້ແລ້ວນະ. ໂດຍ. ແຕ່ຂຸດແລ້ວແລ້ວແມ່ນປູກບາດດຽວເລີຍແມ່ນບໍ່? ໜໍ່ເພິ່ນໄດ້ແລ້ວບໍ່? ຂຸດແລ້ວໜໍ່ກ້ວຍ? ຍັງ. ຍັງຄືກັນ? ຍັງ. ຊິໄດ້ຂຸດໂຕນັ້ນອີກເດ້ເນາະ. ຂຸດໂຕນັ້ນກໍຊິບໍ່ດົນປານໃດລະຫວາ? ດົນຄືກັນ. ໜໍ່ມັນໄດ໋ ເອົາກ້ວຍເຮົາເອງໂຊນທາງນີ້ລະຫວາ? ໂດຍ ເອົາກ້ວຍເອງ. ງາມເດ້ນະເນາະ ມັນເນາະ. ຊ່ຳນີ້ລະບໍ່ ໂຕທີ່ວ່ານ້ອງປູກຢູ່ພຸ້ນນະ? ຍັງບໍ່ຮອດ. ຮະ? ຍັງບໍ່ຮອດ. ຍັງບໍ່ໄດ້ຊ່ຳນີ້ບໍ່? ອັນນີ້ນີ້ປູກຊ່ວງເດືອນໃດໂຕນີ້ນະ? ເດືອນ 1. ເດືອນ 1. ໂດຍ. ກໍຖືວ່າໄລ່ເລ່ຍກັນແຫຼະເນາະ ຕາມທີ່ເບິ່ງນີ້ເດ້. ໂອ້ ຄັກແຫຼະພີ່ນ້ອງເອີຍ ບາດນີ້ 2 ແມັດ 50 ຄູນ 6 ແມັດ. ໂຕນີ້ນີ້ກໍ່ຂຶ້ນໄປແມ່ນບໍ່ ເອັນເພິ່ນຄຶງໄວ້ນີ້? ກວ່າແລ້ວ. ຮະ? ກວ່ານີ້. ກວ່າບໍ່? ກວ່າ. ພີ້ບໍ່? ຄືຊ່ຳນັ້ນລະ. ບໍ່ຮູ້ຄືກັນ. ຫ້າກ້ອນນີ້ກໍສູງເຕີບແລ້ວ ຫ້າກ້ອນ. ມັນບໍ່ແມ່ນດິນຈີ່ເນາະ. ຮະ? ແມ່ນ. ເອົາ ຫ້າກ້ອນ ໂຕລອງວັດເບິ່ງກວ່າ. ແລ້ວກໍທີ່ເຫຼືອກໍແມ່ນກໍ່ຂຶ້ນແລ້ວແມ່ນເຮັດຫຼັງຄາຕາມບາດນີ້ບໍ່? ໂດຍ. ພໍໄດ້ປົກຄຸມຝົນຕົກ. ເຮັດຢູ່ບໍ່? ເຮັດ. ເຮັດຢູ່ເນາະ. ໂດຍ. ຄັນບໍ່ເຮັດນີ້ໂຢ ຝົນຕົກເຮັດ. ຝົນຕົກຕາຍເນາະ ມັນກໍໜາວຄືກັນເດ້ ໝູກໍໄດ້ ເຫັນວ່າກະ ອັນນີ້ເພິ່ນຊິຕຽມ ອັນນີ້ຊິເທຄານນຳບໍ່? ຕ້ອງເທເດ້ເນາະ ບໍ່ເທບໍ່ໄດ້ເດ້. ອຶບ ແໜ້ນຄັກປານຫຍັງບາດນີ້. ອໍ ເຊືອກຜຽກອັນນີ້ຮູ້ລະພີ່ນ້ອງເອີຍ ອັນທີ່ເພິ່ນຄຶງນີ້ ໃຫ້ມັນຕົງ ຊຽນໜ້າຫຼ່ຽມເສົານີ້ ໜ້າເສົານີ້. ຄັກແຫຼະ ຄັກແຫຼະເນາະ. ຕ້ອງວາງລະບົບທໍ່ນ້ຳເສຍກ່ອນເດ້ນີ້ເນາະ ກ່ອນຊິເທ ກ່ອນຊິນັ້ນເນາະ. ມີແລ້ວລະຫວາ? ແມ່ນ. ມີໄອເດຍແລ້ວລະຫວາ? ໂອ້ ບໍ່ຮູ້. ເອົ້າ ເວລາມັນຂີ້ມັນຍ່ຽວເດ້ຊະ ໂຕຊິລ້າງລົງໃສຊະ? ມັນກໍຕ້ອງມີລະຫວາ? ມີ. ຕ້ອງມີໄດ໋ໂຕນັ້ນ. ຊັ້ນແຫຼະ ໂອ້ຍ ບໍ່ໄດ້ແລ້ວ ນ້ຳໂຕຊິໄຫຼໄປທາງໃດຊະ? ໂອ້ ຈັກໂຕເຮີ້ຍ ບາດນີ້ຊິເອົາມາປ່ອຍ ຄອກໃຫຍ່ປານນີ້ ຮະ? ບໍ່ຮູ້ຄືກັນ. ເຮົາບໍ່ຮູ້ ພຸ້ນລະ ໄປເປັນໝູ່ນ້ອງແຊພຸ້ນລະ ພີ່ນ້ອງເອີຍ. ເຮົາບໍ່ຮູ້. ໂຕຊິລ້ຽງຈັກໂຕຊະ? ອ້າວ ເຂົາຊື້ຈັກໂຕກໍລ້ຽງເທົ່ານັ້ນລະ. ນະ ໃຜຊິເປັນຄົນຊື້ມາໃຫ້? ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ໂດຍ. ເພິ່ນບອກແລ້ວບໍ່? ບອກແລ້ວ. ບອກແລ້ວ. ຄູ່ໜຶ່ງ. ຫຍັງຄູ່ໜຶ່ງ? ເອົ້າ ໝູຄູ່ໜຶ່ງ. ຄູ່ໜຶ່ງ ຄູ່ໜຶ່ງກໍໄດ້. ຕົວຜູ້ຕົວໜຶ່ງ ຕົວແມ່ຕົວໜຶ່ງ. ມັນກໍບໍ່ສົມກັບຄອກໄດ້ຕິ. ເອົາ ເຮັດໄດ້ຊະເນາະ. ອ້າວ ໄດ້ສ່ຳໃດກໍລ້ຽງສ່ຳນັ້ນລະເນາະ. ເອົາຕົວແມ່ຕົວດຽວພໍ. ຕົວແມ່ຕົວດຽວກໍພໍ. ຄືກັນກັບໃຫ້ລ້ຽງແຕ່ປີນັ້ນ ບໍ່ໄດ້ລູກຈັກເທື່ອ. ໂຕບັກໃຫຍ່. ມັນຊິໄປໄດ້ເນາະ ຂອງແນວອັນ ໝູເພິ່ນມີແຕ່ໝູແມ່ ຕົວຜູ້ເພິ່ນບໍ່ມີ. ຈັກມັນຊິເອົາໃສ ພີ່ນ້ອງເອີຍເນາະ. ມາປະສົມພັນກໍໄດ້ ມັນບໍ່ໄດ້ແລ້ວເບາະ. ມັນຕ້ອງຄູ່ຄືເວົ້າຫັ້ນແຫຼະ ຢ່າງບໍ່ໄດ້ແທ້ເນາະ ຈັກສອງຄູ່ຊະ. ຫຼືວ່າຕົວແມ່ສອງ ຕົວຜູ້ໜຶ່ງບໍ? ແບບນັ້ນກໍດີເນາະ. ຫື? ມັນຈະໄດ້ລູກຫຼາຍ. ແມ່ນ. ໂອ້ຍ ອອກແມ່ໜຶ່ງນີ້ ບໍ່ເວົ້າດອກພີ່ນ້ອງເອີຍ. ໄດ້ຫຼາຍໂຕຢູ່ດອກ. ຄ່ອຍໆລົງພຸ້ນແຫຼະ ຕໍ່ນ້ຳເສຍກັນເນາະ ໄຫຼລົງໄປພຸ້ນ ລົງຫ້ວຍຮ່ອງພຸ້ນແຫຼະ. ໂອ້ຍ ພີ່ນ້ອງເອີຍ ເອົາ ກໍມາກໍພໍດີ ບ່າວຕູນເດີນທາງຂຶ້ນມາ ພີ່ນ້ອງເອີຍ ກໍປ້ອມຟ້າຝົນນຳແດ່ ກໍຍັງໂຊກດີ ແຕ່ວ່າ ມາແຕ່ບ້ານບໍ່? ແມ່ນ ມາແຕ່ບ້ານພຸ້ນແຫຼະ ພໍດີເຄຍວຽກເຄຍງານແລ້ວ ແລ້ວກໍໄດ້ຂຶ້ນມາພີ້ນຳແດ່ ແບ່ງພຸ້ນແບ່ງພີ້ຫັ້ນແຫຼະ ແບ່ງເວລາຂຶ້ນມາພີ້ນຳ. ທີມງານເມືອໂລດມິດຈິມຊິມເນາະ. ຖືວ່າເມືອເບິດໄດ້ພີ່ນ້ອງເອີຍ. ຂຶ້ນມາໃໝ່ນີ້ ພ້ອມທັງບ່າວຕູນຂຶ້ນມານີ້ກໍລຸງໜວດນຳແດ່ ແລ້ວກໍບ່າວຊຽງ ທີ່ໄດ້ເດີນທາງຂຶ້ນມາມື້ນີ້. ແຕ່ວ່າມື້ອື່ນນີ້ບໍ່ຮູ້ວ່າໃຜຊິຂຶ້ນມານຳ. ກໍຟັງເບິ່ງນຳກັນ ຜູ້ໃດກໍເຈົ້າໃສ່ວຽກງານໃຜງານມັນ ເພາະວ່າໄຖຫຸດ ຫຼືວ່າຫວ່ານເຂົ້າຈັ່ງຊີ້ນະ. ແຕ່ວ່າເຂົ້າໂຕກໍຕຽມພ້ອມແລ້ວລະຫວາ? ຕຽມຊິປູກ. ຍັງ. ຍັງຢູ່? ເດືອນ 6 ກ່ອນ. ເດືອນ 6 ພຸ້ນ. ແຕ່ຊິປູກກ່ອນນີ້ ພັດຢ້ານມັນນັ້ນ ມັນຕາຍບໍ່? ມັນຂຶ້ນມານີ້ບໍ່ແຮງແລ້ວເນາະ ແດດເຜົາເພິ່ນເນາະ. ໂດຍ. ຢູ່ທາງບ້ານຝົນບໍ່ໄດ້ຕົກໃດ. ຢູ່ນີ້ກໍຕົກໜ້ອຍໜຶ່ງ ຕົກບໍ່ຫຼາຍ. ຢູ່ທາງບ້ານນີ້ ໂອ້ຍ ຮ້ອນແຕ່ວ່າແຕ່ເປັນ ພີ່ນ້ອງເອີຍ ແດດແທ້ແດດວ່າ ຖືວ່າສຸດໆລະ. ທາງຕູ້ແມ່ລາວພັດແນວນັ້ນຕິ ທາງແມ່ເຈົ້າ ໂອ້ ເປັນໂລກກະເພາະ ເຮັດແນວໃດຊັ້ນ? ຊື້ຢາກິນກໍບໍ່ລົງເນາະ ຂະມັງນຳແຫຼະ. ເວົ້າແລ້ວກໍບ່າວລີເນາະ ພີ່ນ້ອງເອີຍ ລືມບ່າວລີ ບ່າວຕູນກໍໄດ້ ບ່າວລີນຳແດ່ ສີ່ຄົນນະ ທີ່ຢູ່ເໜືອຮອບນີ້ເນາະ ທີ່ຂຶ້ນມາກ່ອນ ບ່າວລີຂຶ້ນມາມື້ໜຶ່ງ ມື້ວານນີ້ແຫຼະ. ຕ້ອງໃຫ້ລາວນອນພັກຜ່ອນນັ້ນແຫຼະ. ລາວກິນຫຍັງຊະ ອັນແຕ່ເຊົ້າມານີ້ ຈັ່ງວ່າໂລກກະເພາະຈັ່ງຂຶ້ນ? ມື້ມັນຍັງເປັນ ມັນກໍເປັນເອງ. ກະເພາະມັນຂຶ້ນເອງມັນ. ເຊົ້າບໍ່? ຮະ? ງາມແຕ່ຕອນເຊົ້າ. ແມ່ນ ມາເບິ່ງມາຊົມເສົາ ມາເບິ່ງນີ້ແຫຼະວ່າໄປຮອດໃສແລ້ວຫັ້ນນະ. ກຳລັງຕັ້ງເສົາ ມື້ອື່ນນີ້ເພິ່ນຊິກໍ່ບໍ່? ຍັງຖ້າລຸງເຮີມສັ່ງປູນ. ໂອ້ ປູນຍັງບໍ່ມີບໍ່? ໂດຍ. ໂອ້ ຄຳວ່າມີປູນນີ້ແມ່ນເພິ່ນໄດ້ເທໄດ້ນີ້ເນາະ ເທຄານນີ້ເນາະ. ປູນບໍ່ມີ ຕ້ອງຖ້າລຸງເຮີມຂຶ້ນມາພຸ້ນແຫຼະຊະ. ມື້ໃດເພິ່ນຂຶ້ນມາ? ບໍ່ຮູ້ກັນ. ເພິ່ນເມືອໄດ້ຈັກມື້ແລ້ວລຸງເຮີມ? ສອງມື້ນີ້ແລ້ວບໍ່? ສອງມື້ນີ້ລະ. ພໍດີທາງບ່າວຕູນກໍບໍ່ໄດ້ໂທຫາໃຜ ພີ່ນ້ອງເອີຍ ມາແຕ່ໝົກໝຸ່ນຢູ່ກັບວຽກກັບງານ ຈົນຄືຕໍ່ກາງໄຮ່ນີ້ ຖືວ່າສຸດດີເດ້ພີ່ນ້ອງເອີຍ. ໂອ້ຍເນາະ ບາງນັດລາວກໍເປັນຫຼາຍຊ່ຳນີ້. ແມ່ນບໍ່ ບັກນັດບໍ່ ຫຼືບັກນັດ ຫຼືບັກນີ້? ບັກນີ້ ນະ ບັກແນ່ ບັກແນ່ ແມ່ນບໍ່? ບັກນັດໂຕມັນເປັນໜາມຫັ້ນເດ້. ເອົ້າ ອັນນີ້ບໍ່ມີໜາມບໍ່ຊະ? ບໍ່ມີ. ເວົ້າ ອ້າວ ບັກນັດມັນເປັນໜາມຫຼາຍເດ້ ສີແດງໆນະ. ອັນນີ້ໄດ້ສີຫຍັງ? ໂຕນີ້ກໍສີນີ້ລະ. ສຸກແລ້ວບໍ່? ຍັງ. ຮະ? ຍັງ. ຖ້າມັນສຸກກໍຍາມນີ້ ໝາກມ່ວງສຸກມັນກໍສຸກຄືກັນ. ຍັງບໍ່ມີໂຕສຸກຢູ່. ໂດຍ. ໜ່ວຍໃຫຍ່ໆ ເຈົ້າສຸກແລ້ວປະຈັກ? ຍັງ. ອໍ ແຕ່ມັນກໍຄ້າຍໆກັນແຫຼະພີ່ນ້ອງ ແຕ່ວ່າເວົ້າດ້ວຍໜາມ ຖ້າວ່າໝາກນັດນີ້ໜາມຫຼາຍບໍ່? ໂດຍ. ໃນໝາກນີ້ນີ້ໜາມໜ້ອຍ. ຊ່າງວ່າແທ້ບາດນີ້ ກໍບໍ່ໄດ້ຊ່າງສັງເກດໃຫ້ເຮົາກໍໄດ້. ປູກແຕ່ກ່ອນມັນເປັນສວນບໍ່ ຄືຈັ່ງວ່າຫຼາຍອັນແທ້? ສວນນະ ຢູ່ເທິງກໍມີ. ຢູ່ນີ້ກໍມີແຕ່ໝາກນັດ ຍັງບໍ່ໄດ້ເສຍຫຍ້າມັນ. ອຸ້ມນີ້ກໍແມ່ນ? ແມ່ນ. ຕາຍໜ່ວຍເນາະ ຂາຍບໍ່? ຄັນມີຫຼາຍເຂົາຊື້ກໍຂາຍ. ໝາກເທົ່າໃດ? ຄັນໝາກໃຫຍ່ກໍໝາກລະ 30. ໝາກໃຫຍ່ນະ ໃຫຍ່ຊ່ຳໃດ? ຮະ? ກວ່າເທົ່ານັ້ນແລ້ວ. ໝາກໃຫຍ່ໆ ຊ່ວງຊິສຸກແທ້ອ້າຍຫວາ? ຍັງ. ແມ່ນບໍ່? ໝາກໃຫຍ່ໄດ້ຊ່ຳເສົາ. ຮະ? ຊ່ຳເສົານີ້? ໝາກໃຫຍ່ໄດ້ຊ່ຳນີ້ ຊ່ຳຂາ. ໃຫຍ່ແລ້ວແມ່ນບໍ່? ໃຫຍ່. 30 ສຸກແລ້ວນະ ນີ້ກອງມີ. ຍັງ ຍັງບໍ່ທັນໄດ້ສຸກ. ຮະ? ແຕ່ນເດີ ບໍ່ບຸນບັນປ້າມື້ນັ້ນລະ ຈຳອັນນັ້ນລະແຕ່ນ. ເຂົ້ານີ້? ສຸກບໍ່ໄດ້ສຸກ ເບິ່ງນີ້ເດ້ ກິນນ້ອງຈະກິນກໍເອົາ. ບໍ່ ມັນບໍ່ສຸກ. ນີ້ມັນຢູ່ໃນໝາກນັດນີ້. ນັດໃດ? ນັ້ນແຫຼະ. ສຸກໆ ທຳມະດາ ແຕ່ບໍ່ແຊບ. ຢ່າມັນນີ້ລະວ່າຈັກ ແຕນໄມ້ໃຊ້ຕົວະແຕ່ກັນເນາະ. ແມ່ນ. ໂອ້ຍ ບໍ່ໄດ້ຕົວະ ບໍ່ບຸນບັນປ້າເຫັນມື້ວານນີ້. ແມ່ນຢ້ານເຮົາກິນໝາກນັດໝາກນີ້ເພິ່ນບໍ່ຈັກ ຍ່າງມາເບິ່ງຊື່ໆກໍໄດ້. ເຈົ້າໃຜຢ້ານເດ້. ຮະ? ບໍ່ໄດ້ຢ້ານນະ. ແມ່ນຢ້ານໄດ້ກິນໝາກນີ້ບໍ່ຈັກ ໝາກມັນໃຫຍ່ໃກ້ຊິສຸກແລ້ວເດ້ເນາະ. ແມ່ນ. ຕົວະວ່າຕົງວ່າແຕນລະບາດນີ້. ໂອ້ ຄັນວ່າສຸກໃຫ້ບໍ່ຕູນກິນເລີຍ. ນີ້ນະ ເບິ່ງແນ່ພີ່ນ້ອງເອີຍ. ໂອ້ ໂອ້ ມັນຈະສຸກໆ ຕົວນັ້ນ. ແຕ່ ໂອ້ ຮູ້ແລ້ວບາດນີ້. ເມື່ອຍສຸກກະ ມັນບໍ່ມີນ້ຳ ເຫັນບໍ່? ຮູ້ແລ້ວ ຮູ້ແລ້ວ. ມັນສຸກກະນ້ອງກິນເລີຍ ມື້ນີ້ ມັນແຊບ ແມ່ນບໍ່? ດຽວນີ້ມັນຍັງດິບ ຍັງຢູ່ດອກເອີຍ ຍັງຢູ່. ໂອ້ ແບບນີ້ນະພີ່ນ້ອງ ໃບມັນບໍ່ມີໜາມ. ກັບໝາກນັດຫັ້ນມັນນ້ອຍ. ແນ່ມັນໃຫຍ່ກວ່າ. ແຊບ ໝາກແນ່ນີ້ແຊບ. ໝາກແນ່ນີ້ແຊບເນາະ. ແມ່ນ ຫວານ. ຖ້າວ່າໝາກນັດນີ້ ວ້າວ ພີ່ນ້ອງເອີຍ ໜາມມັນແຖວອັນໃບແຖວກ້ານມັນນີ້ ປາດໂທ້ ແລ້ວກໍກັບອັນນີ້ມັນນີ້ ນີ້ ເຕັມຢູ່ແຫຼະ ໜາມມັນຫັ້ນນະ. ຢູ່ບ້ານນ້ອງກໍມີບໍ່ ໝາກນັດແບບນີ້? ໝາກອັນນີ້ນີ້ບໍ່? ແມ່ນ. ໝາກນີ້ນີ້ ກະບາງຄົນເພິ່ນກໍປູກຢູ່ ກະມີ ບາງຄົນເພິ່ນບໍ່ໄດ້ປູກກະບໍ່ມີນະ. ສ່ວນຫຼາຍກະຢາກມີກະໝາກນັດ ທີ່ເປັນໜາມນະ ຕົວນັ້ນແຫຼະ. ໂອ້ຍ ປູກຢູ່ແຄມຫ້ວຍນີ້ ທ່ຽວແຕ່ໄປລັກແລ້ວບໍ່ຕູນ ນາໃກ້ກັນ ຢູ່ຕົງຂ້າມກັນ ລັກເອົາ ແຕ່ກີ້ດອກຫວາ. ສະໄໝແຕ່ຍັງນ້ອຍພຸ້ນດອກ. ຢູ່ບ້ານຫັ້ນມີຢູ່ບໍ່? ຮະ? ມີ. ໝາກນີ້ນີ້ ມັນກໍມີກໍສ່ວນໜ້ອຍຫັ້ນນະເນາະ ມີກໍໄດ້ ເພາະວ່າເພິ່ນສ່ວນຫຼາຍເພິ່ນຈະປູກກໍແມ່ນໝາກນັດ. ມາລົດຈັກນີ້ ຫຼືມາລົດໃຫຍ່ ຄືເກົ່າ. ລົດຈັກນີ້ ລົດຈັກຄືເກົ່າ. ຫາກແຕ່ວ່າເຮົາຂຶ້ນມາພ້ອມກັບບ່າວຊຽງ ກໍເລີຍເອົາລົດຈັກໃສ່ທ້າຍລົດໃຫຍ່ ກໍໄດ້ ຮະ? ເອີຍ ຖາມຢ້ານລົດ ຢ້ານນ້ອງມາລົດຈັກ ແຕ່ບ້ານ. ບາງຊ່ວງກໍຄຳວ່າບໍ່ໄດ້ຂຶ້ນມາພ້ອມໝູ່ພ້ອມທີມງານ ກໍລົດຈັກມາແຕ່ບ້ານນີ້ແຫຼະ ເພື່ອຊິຮອດນັ້ນນະ. ລົດຈັກກໍຮອດແຕ່ໄກເທົ່ານັ້ນ ສຸດ 100 ປາຍຫຼັກພີ່ນ້ອງເອີຍ ເກືອບ 200. ຊັນທີ່ມາແຫຼະ ເພື່ອຊິຮອດ. ໃຊ້ສຸກຂີ່ໄປທາງໃດ? ຮະ? ສຸກຂີ່ໄປທາງໃດ? ຢູ່ໂຮງງານ. ອໍ ເຝົ້າໂຮງງານ ໄປເຝົ້າໂຮງງານ. ນອບຢູ່ໃຈທາງກັນ. ຮະ? ອັນໃດເກາະ? ຍັງເວົ້າສຸກີຍັງບໍ່ທັນແຈ້ງ ຍັງ ເວົ້າສຸກີຍັງບໍ່ທັນແຈ້ງ. ບໍ່ໄດ້ ຫຍັງ ເປັນຫຍັງນະ? ແອບຕະຫຼອດບັດນີ້. ບໍ່ສະບາຍບໍ່? ສະບາຍ. ເອີຍ ພີ່ນ້ອງເອີຍເນາະ ນັ່ງຄໍຕົກເຕເຊຢູ່. ເມື່ອຍບໍ່ ຫຼືວ່າແນວໃດ? ມັນເປັນແນວໃດ? ບໍ່ໄດ້ເມື່ອຍ. ຄືຄົນອົດຫຼັບອົດນອນແທ້. ຮະ? ເອົາດີເດ້ພີ່ນ້ອງເອີຍ ເບິ່ງໂລດ. ກໍມາແຕ່ສວນນີ້. ມາແຕ່ນັບຂຸມເຂົາຂຸດນະ. ນັບຂຸມກ້ວຍ. ມື້ນີ້ເຂົາໄດ້ 118 ຂຸມ. ໃຜຈ້າງ ໃຜຂຸດ? ຄົນບ້ານໜອງແດງ. ບ້ານໜອງແດງ. ໂດຍ. ຂຸມເທົ່າໃດຈ້າງເພິ່ນ? ຂຸມ 3000. ຂຸມ 3000. ຂຸມ 3000. ປູກນີ້ກໍຕ່າງຫາກອີກເດ້ນີ້ເນາະ. ຕ່າງຫາກ. ຕ້ອງໄດ້ຈ້າງອີກ. ກົນໜໍ່ຕ່າງຫາກ. ຄື ປູກຕ່າງຫາກ. ໂຕຄືບໍ່ນີ້ ຄຳວ່ານັ້ນກະແບບວ່າກົນໜໍ່ແລ້ວກໍພ້ອມປູກຫັ້ນນະ. ວ່າກົນໜໍ່ແລ້ວກໍພ້ອມປູກເລີຍ. ໃຫ້ເພິ່ນຈ້າງ ເວົ້າງ່າຍໆ ຈ້າງເພິ່ນກົນໜໍ່ ແລ້ວກະຈ້າງເພິ່ນປູກນຳຫັ້ນນະ ວ່າເພິ່ນຊິເອົານຳເທົ່າໃດ. ເອົາລຸກ. ຮະ? ຕະບຶນລຸບແທ້. ລຸບແບບໃດກະ ກະຕະບຶນຄື ກໍຖາມເບິ່ງວ່າເພິ່ນຊິ ກະບຶນໄປມາຕາມໜ້າບຶນກະເຖາະ. ແມ່ຢ້ານໜໍ່ມັນບໍ່ງາມ ຢາກປູກເອງ ຢາກເລືອກເອງ. ຈ້າງເຂົາແດ່ ຢາກອັນນັ້ນກົນເອງແດ່. ເລືອກໜໍ່. ໂດຍ. ກໍເລີຍແບບອັນ ຊິເຮັດນຳ. ຈັ່ງວ່າຊັ້ນໂຕນັ້ນເນາະ ມັນກໍຊິງາມຢູ່ຕົວະ ເຫັນວ່າກໍໄດ້ ໜໍ່ມັນກໍໃຫຍ່ຢູ່ເດ້. ເອົາເນາະ ນີ້ ຂີ້ຮ້າຍງາມກັບໜໍ່ກ້ວຍເຈົ້າເອງແມ່ນບໍ່ລະ? ແມ່ນ. ກໍເອົາໜໍ່ງາມໃຫຍ່ໆນີ້ແຫຼະ ເອົາປູກ. ເຮັດໜໍ່ຊ່ຳແຂນນີ້ ເຂົາກໍຊິບໍ່ເອົາໃຫ້ລະຫວາ. ຄັນຂຸດໜໍ່ ໜໍ່ລະ 2000. ແຕ່ສະເພາະຂຸດໜໍ່ຊື່ໆນີ້. ຖ້າປູກໄດ້ບາດນີ້ ກໍຄືກັນນັ້ນແຫຼະ ປະມານ 2000 ຄືກັນບໍ່? ແຕ່ວ່າມັນຊິແພງນຳແດ່ໂຕຂຸດຂຸມນີ້. ໂດຍ. ຂຸມ 3000 ໜຶ່ງເນາະ. ຂຸມລະ 3000. ຖືວ່າ ໂອ້ ຫຼາຍເຕີບເດ້ເຮີ້ຍ ຂຸມ 3000. ຄ່າເຂົາຂຸດຂຸມໝົດເທົ່າໃດແລ້ວກໍໄດ້ຈັກລ້ານເທົ່າໃດເດ້? ນັ້ນເບິດເທົ່າໃດ? ມື້ນັ້ນລືມແລ້ວ ຈັກເທົ່າໃດ. ເຈົ້າຂອງເປັນຄົນຈ່າຍ ຕາຍແລ້ວ. ຈ່າຍຄົນລະ 300,000 350,000 ບາງທີກໍ 320,000 ລືມຈັກເທົ່າໃດ. ບໍ່ ຈັກຮ້ອຍ ລືມລະ. ຫຼາຍເຕີບແລ້ວຊະ ຂ້ອຍເວົ້ານີ້ ຈົນລຸ້ນນັບບໍ່ໄດ້ແຫຼະ ລຸ້ນຈຳບໍ່ໄດ້ແຫຼະ ພີ່ນ້ອງເອີຍ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກໍຖືວ່າໄດ້ມາຢ້ຽມຢາມຖາມຂ່າວເນາະ ກະ ຖ້າຜູ້ໃຫຍ່ເພິ່ນບໍ່ຊ່ອຍແລ້ວ ບໍ່ໄດ້ຊ້ຳ. ອົດ ບໍ່ໄດ້ສວນກ້ວຍນຳເຮົາ ໄຮ່ປູກເຂົ້າກໍບໍ່ມີແລ້ວ. ສາທຸແຫຼະ ກໍຍັງວ່າເນາະ. ເລື່ອງເຊົ່າເຮືອນເຊົ່າຊານເປັນແນວໃດ? ທັງ ຄືເກົ່າ ເປັນຄືເກົ່າ. ໂດຍ. ເປັນໃດເພິ່ນຈະ ຍັງບໍ່ມີຄ່າສ້າງ. ຍັງບໍ່ມີໂຕຄ່າສ້າງນະ. ໂດຍ. ແຮ່ຊາຍກໍຍັງບໍ່ທັນໄດ້ສ້າງມາເນາະ. ຍັງ. ໂຕນັ້ນນຳແດ່ພີ່ນ້ອງ ພວກເຫຼັກພວກອີ່ຫຍັງຕ່າງໆນະ ຖືວ່າມີງົບຢູ່ກັບທັງບ່າວບຸນສາລະວັນກັບບຸນປ່າເດ້ເນາະ ສະເພາະໃນເຮືອນເຈົ້າເນາະ. ໂດຍ ລຸງເຮີມ. ລຸງເຮີມນຳເນາະ. 2 ລ້ານບາດນີ້ ທາງບຸນນຳບ້ານປ່າມີ 5 ລ້ານ. ທີ່ວ່າງົບທີ່ວ່າຊິເຮັດຂີດຕະໄພ ເຮັດເຮືອນຄົວໃຫ້ເຈົ້າຊ່ວງນັ້ນບໍ່? ໂດຍ. ກໍເລີຍໂຍກມາເຮັດເຮືອນນີ້. ກໍດີ ເຮົາກໍເອົາໂຕຈຸດຫຼັກໆເລີຍ ກໍໄດ້ຄືກັນ ຍັງດີແຫຼະ ມັນຈັ່ງຊິໄດ້ພໍໄວ. ເຮືອນຄົວນີ້ກໍໄວ້ກ່ອນ. ເອົາລະ ອົດເອົາ ຈັກໜ່ອຍກໍໄດ້ ປີໜ້າມາແລ້ວກໍຂາຍມັນ ແລ້ວກໍຈັ່ງຄ່ອຍເຮັດອີກ. ເອົ້າ ອັນນີ້ແຫຼະເນາະ. ໂດຍ. ເອົາໄປສ້າງປີໜ້າ ມັນເປັນລາຄາເດ້. ເອົາມາເປັນລາຄາຫຼາຍແລ້ວ ໃຫ້ເຊົ່ານອນຢູ່ຫັ້ນແຫຼະ. ປີໃດໃຫ້ມັນຂຶ້ນກ່ອນ ຈຶ່ງໄດ້ຕັ້ງ ເນາະ. ໄດ້ຢູ່ດອກ ໄດ້ຢູ່ດອກ. ໂອ້ຍ ຄ່ອຍເກັບໄປ ໃຫ້ມັນຕາກຝົນກ່ອນ. ອົດເອົາ ລໍເບິ່ງປີໜ້າ. ຜົນຜະລິດບໍ່ແນ່ເດ້ ລາຄາມັນພຸ້ງບາດດຽວກໍມີ. ພຸ້ງໂລ 5000 ນັ້ນແຫຼະ ໄດ້ຕັງນະ. ແມ່ນ ຊິແພງນີ້ກໍ 5000-6000 ແຫຼະໂລ. ໂອ້ ຄັກແລ້ວນະ. ເຄີຍຮອດຢູ່ບໍ່? ບໍ່ເຄີຍ. ສູງສຸດ? ສູງສຸດມີແຕ່ 2000 2000 ກໍມີແຕ່ປີດຽວຫັ້ນລະ. ບໍ່ ຫຼັງຈາກຫັ້ນແລ້ວກໍ ລົງ ລົງ. ໂດຍ. 1000 1500 1500 ດຽວນີ້ກໍ 1800 1800 1850 ນະ ນະ ຕອນນີ້ນະ. ໃກ້ແລ້ວ ເປັນອົດເອົາ ຈັກໜ້ອຍກໍຮອດລະ 2000. ໂອເຄ ຊັ້ນລະໄປພຸ້ນລະ ດຽວຂຶ້ນໄປພຸ້ນລະ ດຽວເອົາຂະໜົມຢູ່ໃນລົດພຸ້ນເດີ. ໂດຍ. ຊື້ຂະໜົມນຳມາຕ້ອນ ບໍ່ໄດ້ມີຫຍັງໃດ. ບໍ່ເປັນຫຍັງ. ບໍ່ມີຫຍັງ ກໍເຮັດນາແລ້ວກໍແລ້ວ ເມືອບ້ານມັນກໍເຫງົາຄືກັນເນາະ. ເຫງົາຄືກັນບໍ່? ໂດຍ ເຫງົາ. ງຽບຕິເນາະ? ງຽບ. ແນ່ ກໍປົກກະຕິແຫຼະພີ່ນ້ອງເອີຍ. ໄປໆ ດຽວຊິຄ່ຳເນາະ. ໂດຍ. ຢູ່ດີມີແຮງ ໄປລາເລີຍແຫຼະເນາະ. ໂດຍ ຄືກັນ ໄປເອົາຂະໜົມຢູ່ລົດພຸ້ນເດີ. ມາ ມາ ໂອເຄ ລົດໄຖໃຜເອົາລົງມານີ້ນະ? ລົດໄອ້ເຂີຍສະຫຼາດ. ອໍ ເພິ່ນແກ່ອັນນີ້ລົງມາບໍ? ໂດຍ. ໂອເຄ ພີ່ນ້ອງເອີຍເນາະ. ໄປ ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ລ່ຳລາ ແລະ ສຳບາຍດີເດີ.